ທາຍສະບາຍດີພີ່ໆນ້ອງໆ ເປັນພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ຂອງວັນທີ 23 ເນາະ ເດືອນ 7 ປີ 2026 ເນາະ ພໍ່ບ້ານພາເລາະກໍໄດ້ອອກມາຍ້າຍງົວເນາະ ມາເລີ່ມງົວເລີ່ມຄວາຍ ກໍເລີຍໄດ້ຖືອັນນີ້ນະເນາະ ຖືໄມ້ສ່ຽງໄຟ ວ່າຊິມາອັນນັ້ນລະ ເຫຼົາຄັນເບັດ ວ່າຊິມາເຫຼົາຄັນເບັດ ຕາງເຝົ້າງົວເຝົ້າຄວາຍ ຕາມວິຖີຂອງຊົນນະບົດເນາະ ພໍ່ບ້ານພາເລາະເດີກໍໄດ້ ອາຍຸແກ່ແລ້ວກໍເຮັດວຽກນຳຄອບນຳຄົວນີ້ໄປເນາະ ເຫຼົາຄັນເບັດໄປນຳ ມາຫາປູຫາປາ ຫາປູຫາປາພຸ້ນລະ ຄວາຍກໍຢູ່ທົ່ງນາພຸ້ນລະ ຊິເອົາໄປເຫຼົາຢູ່ຮົ່ມໄມ້ພຸ້ນລະ ໄປເບິ່ງນຳກັນເລີຍ. ໂອ້ ຜ່າໄມ້ກ່ອນເດີທ່ານຜູ້ຊົມເອີຍ ຜ່າໄມ້ ເຮົາເຮັດຄັນເບັດ ມາລ້ຽງງົວລ້ຽງຄວາຍ. ວິຖີຂອງຊີວິດພໍ່ບ້ານພາເລາະນະ ຢູ່ກັບທົ່ງໄຮ່ທົ່ງນາ. ເຮັດຄັນເບັດ ເຮັດຄັນເບັດ ຄັນເບັດຫາຢູ່ຫາກິນ ໄປໃສ່ເບັດປາ ພຸ້ນລະ ຢູ່ຫ້ວຍຮ່ອງຄອງບຶງ ຢູ່ນ້ຳໂດນພຸ້ນລະ ທ່ານຜູ້ຊົມເອີຍ ລ້ຽງງົວລ້ຽງຄວາຍ ໂອ້ ໂອ້ ທຸບນີ້ກັນເນາະ. ກໍບໍ່ມີສາມັດ. ດິນ ດິນ ນັ້ນລະ ຮິກຮອມລະ ທ່ານຜູ້ຊົມເອີຍ ຄູ່ມື້ນີ້ກໍດີ ໄປຫັ້ນກໍດິນເຂົາເຈົ້າ ໄປນີ້ກໍສວນເຂົາເຈົ້າ ໄດ້ລ້ຽງໄຮ່ໄຖນາມັນເດ້ ງົວຄວາຍກໍໄດ້. ເບັດ ຈັກຕອກເຫຼົາປໍ ເຮັດຄັນເບິດແລ້ວ ຍັງຊິສານກະບຸມກະຕ່າ ທ່ານຜູ້ຊົມ. ກິນນ້ຳກ່ອນ ກິນນ້ຳກ່ອນ. ອາກາດເຢັນ ທ່ານຜູ້ຊົມເອີຍ ອາກາດເຢັນ ເຢັນນີ້ຈັກຝົນຊິຕົກບໍ່ຈັກເນາະ. ໂອ້ ເມື່ອວານນີ້ກໍຕົກເດ້ທ່ານຜູ້ຊົມເອີຍ ຢູ່ຄຳມ່ວນນະ ຢູ່ເມືອງທ່າແຂກ ແຂວງຄຳມ່ວນ. ພໍ່ບ້ານພາເລາະອອກໄປມານາກໍ ໂອ້ ປຽກ ແຂ່ງຝົນມາ ຕັ້ງແຕ່ນາມາພີ້ກໍ 30 ຫຼັກ 30 ໂລ ກັບໄປກັບມາ ກັບໄປກັບມາກໍ 60 ໃຄແນ່. ເອົ້າ ນີ້ລະມາຮອດ ນີ້ລະທ່ານຜູ້ຊົມເອີຍ ຮອດບຶງເນາະ ຮອດບຶງຮອດໜອງ ໜອງອັນນີ້ລະເພິ່ນຮ້ອງວ່າໜອງບົວ ໜອງບົວ ແຕ່ວ່າບົວລະບໍ່ແມ່ນບົວກິນໝາກລະເດີ ເພິ່ນຮ້ອງບົວຫຍັງບໍ ບົວຂີ້ແບ້ບໍ ຫຼືວ່າບົວຫຍັງ ພໍ່ບ້ານພາເລາະບໍ່ຮູ້ ຂອງພໍ່ແມ່ປະຊາຊົນເພິ່ນ ເພິ່ນກະຍຶດຖືເອົາອາຊີບນີ້ເນາະ ປູກດອກບົວ ເພິ່ນເອົາແຕ່ດອກມັນໄປຈຳໜ່າຍເນາະ ຍາມວັນ ນີ້ລະ ງົວກໍໄດ້ ງົວຂອງພໍ່ບ້ານພາເລາະກໍມີສາມສີ່ໂຕເນາະ ນັ້ນມາເລີ່ມຢູ່ພີ້ລະ ເລີ່ມຢູ່ພີ້ ມັນແດດເນາະ ຕອນນັ້ນເນາະ ກໍເລີຍໄປໄລ່ໆໄປເລົາຄັນເບັດຢູ່ພຸ້ນ ເປັນຈັ່ງຊີ້ລະເດີ ສະຖານທີ່ອີກກໍເປັນມຸມໜຶ່ງ ມຸມທຳມະຊາດ ທົ່ງໄຮ່ທົ່ງນາ ຂອງຊຸມຊົນບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ. ເອົ້າ ການເກັບພາບບັນຍາກາດເນາະ ທັງເມັດທັງມວນ ກະຊິພໍປະມານນັ້ນລະ. ມື້ນີ້ກໍພໍ່ບ້ານພາເລາະບໍ່ໄດ້ໄປໃສ ຕອນເຊົ້າກໍຝົນຕົກ ຂໍຈາກລາເນາະ ທ່ານຜູ້ຊົມ FC ພາຍໃນ ຫຼື ຕ່າງປະເທດ. ໂອກາດໜ້າ ພໍ່ບ້ານພາເລາະຈະຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍບ່ອນເນາະ. ຄຳວ່າສະບາຍດີ ສະຫວັດດີ.